ຳລັບວິທີສະໝັກແພັກເກັດເນາະ ເຮົາເຂົ້າມາເຂົ້າສູ່ລະບົບຂອງແພນເຄັກແລ້ວເນາະ ໃຫ້ເຮົາມາເລື່ອນໃສ່ບັນຊີຕົວເອງ ແລ້ວຫຼັງຈາກນັ້ນເນາະ ມັນຈະມີໂຕສ້າງແພັກເກັດຢູ່ນີ້ເນາະ ໃຫ້ເຮົາຄລິກເຂົ້າໂຕສ້າງແພັກເກັດ ແລ້ວກະມາກຳນົດແພັກເກັດເອງເລີຍ. ມາເລືອກໜ້ານີ້ເນາະ ໂຕໜ້ານີ້ຈະເປັນກ່ຽວກັບເພຈ ຫຼືວ່າຊ່ອງທາງທີ່ເຮົາຈະເອົາເຂົ້າເຊື່ອມຕໍ່ຢູ່ໃນລະບົບ. ໃນກໍລະນີທີ່ວ່າເຮົາມີເພຈໜຶ່ງ ວັອດແອັບໜຶ່ງ ແລ້ວກະຕິກຕັອກໜຶ່ງ ກະເປັນສາມ ໄລ່ໄປນະຮະ. ແລ້ວກະມາເລືອກໂຕແອດມິນເນາະ ແອດມິນທີ່ວ່າເຟສບຸກທີ່ເຮົາຈະເອົາເຂົ້າໄປເຊື່ອມຕໍ່ເນາະ ສາມຄົນບໍ່ ຫຼືວ່າຫຼາຍກວ່ານັ້ນເນາະ ແລ້ວກະລາຍເດືອນ 3 ເດືອນບໍ່. ຖ້າຫາກວ່າເຮົາຢາກເຮັດເປັນ 1 ເດືອນເນາະ ໃຫ້ເຮົາສະຫຼັບໂຕນີ້ມາເປັນເພີ່ມບັດ ແລ້ວກະມາປ່ຽນໂຕນີ້ເປັນລາຍເດືອນ ແລ້ວຈຶ່ງມາສະຫຼັບຄືນເປັນໂອນເງິນເນາະ ມັນຈະເປັນ 380,000 ກີບ. ຈຳນວນແພັກເກັດຈະຂຶ້ນກັບຈຳນວນເພຈ ແລ້ວກະຈຳນວນພະນັກງານເນາະ. ຖ້າຫາກວ່າເຮົາມີເພຈເພີ່ມຂຶ້ນໄປ ຄ່າໃຊ້ຈ່າຍມັນກະບວກຂຶ້ນໄປ ຫຼືມີພະນັກງານເພີ່ມຂຶ້ນໄປ ຄ່າໃຊ້ຈ່າຍມັນກະຈະບວກຂຶ້ນໄປເນາະ. ໂຕນີ້ຈະເປັນໂຕແພັກເກັດ. ຖ້າຫາກວ່າເຮົາກົດສ້າງແພັກເກັດແລ້ວປຶບເນາະ ກົດສ້າງແພັກເກັດແລ້ວ QR ມັນຈະຂຶ້ນມາເນາະ ຂຶ້ນມາໂຊຢູ່ໃນໜ້າຕ່າງຂອງໂຕນີ້ ໃຫ້ເຮົາສາມາດສະແກນຈ່າຍເງິນຕາມທີ່ໂຕເລກທີ່ມັນກຳນົດໃຫ້ເລີຍເນາະ. ໂຕນີ້ຈະມີສ່ວນຫຼຸດຢູ່ໃນໂຕເນາະ ປົກກະຕິຈະຕົກຢູ່ 800,000 ຈະມີສ່ວນຫຼຸດຢູ່ 200,000 ປາຍເນາະ. ອັນນີ້ຈະເປັນໂຕສະໝັກແພັກເກັດ ໂຕແພນເຄັກຂອງເຮົາ ສາມາດນຳໃຊ້ໄດ້ທຸກຟັງຊັນທີ່ລະບົບມີເນາະ ບໍ່ວ່າຈະເປັນລະບົບດູດ, ລະບົບບອດເຄັກທີ່ວ່າໃຊ້ຕອບອໍໂຕ້ ແລະກະໂຕດູແລແຊັດນີ້.